ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 24 ມິຖຸນາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ອົດສະຕາລີຈະສະໜັບສະໜູນລາວບັນລຸເປົ້າໝາຍດ້ານເສດຖະກິດ. ທ່ານນາງ ເມແກນ ຈອນ ເອກອັກຄະລັດຖະທູດອົດສະຕາລີປະຈຳລາວ ເຂົ້າພົບປະກັບທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ເມື່ອບໍ່ດົນມານີ້ ເພື່ອປຶກສາຫາລືກ່ຽວກັບບຸລິມະສິດການພັດທະນາເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຊອກຊ່ອງທາງເພື່ອເຮັດໃຫ້ສາຍພົວພັນການຮ່ວມມືລະຫວ່າງອົດສະຕາລີ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວສູ່ລ່ວງເລິກຂຶ້ນກວ່າເກົ່າ. ໂອກາດນີ້ທ່ານນາງ ເມແກນ ຈອນ ກໍໄດ້ສະແດງຄວາມຊົມເຊີຍຕໍ່ທ່ານ ສະເຫຼີມໄຊ ກົມມະສິດ ທີ່ໄດ້ຖືກແຕ່ງຕັ້ງຮັບໜ້າທີ່ໃໝ່ ແລະ ຂອບໃຈທີ່ທ່ານໄດ້ໃຫ້ການສະໜັບສະໜູນສາຍພົວພັນການຮ່ວມມືລະຫວ່າງອົດສະຕາລີ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຢືນຢັນຄຳໝັ້ນສັນຍາຂອງອົດສະຕາລີ ທີ່ຈະສະໜັບສະໜູນການເຕີບໂຕເສດຖະກິດ ແລະ ການພັດທະນາແບບຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານການຮ່ວມມືດ້ານການຄ້າ, ການລົງທຶນ ແລະ ໂຄງການພັດທະນາເສດຖະກິດ ພາຍໃຕ້ຂອບການຮ່ວມມືຮອບດ້ານລະຫວ່າງສອງປະເທດ ແລະ ຢືນຢັນຄຳສັນຍາອັນຍາວນານຂອງອົດສະຕາລີທີ່ມີຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງເປັນຄູ່ຮ່ວມງານດ້ານການພັດທະນາ, ການຄ້າ ແລະ ການລົງທຶນເຊື່ອຖືໄດ້. ນອກນີ້ສອງຝ່າຍເຫັນດີສືບຕໍ່ການຮ່ວມມືເພື່ອສ້າງຄວາມຈະເລີນຮຸ່ງເຮືອງຮ່ວມກັນ ແລະ ຮັດແໜ້ນສາຍພົວພັນສອງຝ່າຍໃຫ້ເຂັ້ມແຂງຍິ່ງໆຂຶ້ນ. ທ່ານ ສະເຫຼີມໄຊ ກົມມະສິດ ໄດ້ອະທິບາຍກ່ຽວກັບບຸລິມະສິດຂອງລັດຖະບານລາວ ໃນການດຶງດູດການລົງທຶນເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ຫຼາຍຂຶ້ນ ເພື່ອຂັບເຄື່ອນການພັດທະນາເສດຖະກິດ ແລະ ອະທິບາຍເຖິງຄວາມພະຍາຍາມຂອງລັດຖະບານເພື່ອພັດທະນາປະເທດຊາດ ພາຍໃຕ້ແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດ, ພ້ອມທັງສະແດງຄວາມຍິນດີຕໍ່ຄຳໝັ້ນສັນຍາຂອງອົດສະຕາລີ ໃນການສະໜັບສະໜູນເປົ້າໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຂະຫຍາຍໂອກາດການລົງທຶນໃນປະເທດ ແລະ ຂອບໃຈອົດສະຕາລີທີ່ໃຫ້ການສະໜັບສະໜູນການສ້າງສະພາບແວດລ້ອມ ເພື່ອດຶງດູດການລົງທຶນທີ່ມີຄຸນນະພາບສູງ ແລະ ຍືນຍົງ ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນລາວ ຜ່ານໂຄງການພັດທະນາເສດຖະກິດ ແລະ ສັງຄົມຂອງອົດສະຕາລີ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອະນຸພາກພື້ນແມ່ນ້ຳຂອງ ແລະ ກັບປະເທດຄູ່ຮ່ວມງານອາຊຽນ. ນອກນີ້ທ່ານຍັງໄດ້ສະແດງຄວາມຍິນດີທີ່ໄດ້ຮັດແໜ້ນສາຍພົວພັນຮ່ວມມືກັບອົດສະຕາລີ ເພາະສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດປະສົງຢາກຮ່ວມມືກັບຄູ່ຮ່ວມງານຕ່າງໆ ເພື່ອແກ້ໄຂບັນຫາອາຊະຍາກຳຂ້າມຊາດຮ່ວມກັນໃນພາກພື້ນ, ໂດຍຮັບຮູ້ຄວາມສຳຄັນຂອງການຮ່ວມມືພາກພື້ນໃນການແກ້ໄຂສິ່ງທ້າທາຍຕ່າງໆຮ່ວມກັນ. ສືບຕໍ່ສົ່ງເສີມການຮ່ວມມືດ້ານວຽກງານກະສິກຳລາວ-ກຳປູເຈຍ. ເພື່ອສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການເປັນຄູ່ຮ່ວມຍຸດທະສາດຮອບດ້ານ, ທັງເປັນການຈັດຕັ້ງຜັນຂະຫຍາຍແຜນດຳເນີນງານໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານກະສິກຳ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ປີ 2023 ຫາ 2027 ເປັນຕົ້ນ ການແລກປ່ຽນບົດຮຽນ ແລະ ປະສົບການດ້ານສະຫະກອນກະສິກຳ, ການຜະລິດເຂົ້າເປັນສິນຄ້າ, ການຊຸກຍູ້ສົ່ງເສີມພາກເອກະຊົນເພື່ອລົງທຶນດ້ານກະສິກຳ, ການອຳນວຍຄວາມສະດວກດ້ານການຄ້າກະສິກຳ, ການປະມົງ, ການອະນຸລັກປ່າໄມ້ ແລະ ສັດນ້ຳ, ໂດຍສະເພາະປາໂລມານ້ຳຈືດ ແລະ ອື່ນໆ. ວັນທີ 22 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ຈັດກອງປະຊຸມພົບປະສອງຝ່າຍ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ໂດຍມີທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ດິດທິນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍທ່ານຮອງລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ເພື່ອສືບຕໍ່ສົ່ງເສີມ ການຮ່ວມມືຂອງສອງກະຊວງ ກໍຄືຂະແໜງການກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຂະແໜງການກະສິກຳ ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ. ການຮ່ວມມືໃນໄລຍະຜ່ານມາມີຜົນສຳເລັດຫຼາຍດ້ານ, ໂດຍສະເພາະການຊຸກຍູ້ສົ່ງເສີມການຜະລິດເພື່ອການສົ່ງອອກຂອງສອງປະເທດ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກະກຽມສົ່ງອອກຜະລິດຕະພັນກະສິກຳໄປກຳປູເຈຍ ຫົກລາຍການ ທີ່ໄດ້ຕົກລົງນັ້ນຄື ກາເຟ, ກະຫຼ່ຳປີ, ໝາກຂາມ, ເຂົ້າສານໜຽວ, ບລູເບີຣີ, ໝາກອຶ. ສ່ວນກຳປູເຈຍກຳລັງດຳເນີນການເພື່ອສົ່ງສິນຄ້າກະສິກຳຜ່ານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ຫົກລາຍການ ຄື ຖົ່ວລຽນ, ກ້ວຍ, ເຂົ້າຈ້າວ, ໝາກມ່ວງ, ລຳໄຍ ເປັນຕົ້ນ. ກອງປະຊຸມຄັ້ງນີ້ເປັນການສ້າງໂອກາດໃຫ້ມີການພົບປະລະຫວ່າງພາກທຸລະກິດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກທຸລະກິດລາຊະອານາຈັກກຳປູເຈຍ ໃນການສົ່ງເສີມການລົງທຶນ ແລະ ການຄ້າກະສິກຳລະຫວ່າງສອງປະເທດ. ສິ່ງສຳຄັນແມ່ນການເປີດພິທີການຂົນສົ່ງສິນຄ້າກະສິກຳຈາກລາຊະອານາຈັກກຳປູເຈຍໄປສາທາລະນະລັດປະຊາຊົນຈີນ ໂດຍຜ່ານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການຂົນສົ່ງສິນຄ້າຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປລາຊະອານາຈັກກຳປູເຈຍ. ພິເສດຍັງຈະໄດ້ມີວາລະການເປີດພິທີສົ່ງສິນຄ້າກະສິກຳຈາກກຳປູເຈຍ ຜ່ານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ຊຶ່ງຈະຈັດຂຶ້ນຢູ່ສາງຂ່ຽນຖ່າຍສິນຄ້າ ທ່າບົກທ່ານາແລ້ງ. ໂອກາດນີ້ສອງຝ່າຍຍັງໄດ້ຈັດກອງປະຊຸມຈັບຄູ່ນັກທຸລະກິດລາວ ແລະ ກຳປູເຈຍ ເພື່ອສົ່ງເສີມການຮ່ວມມື ແລະ ລົງທຶນໃນສອງຂະແໜງການ ໃຫ້ມີບາດກ້າວໃໝ່ທີ່ຍິ່ງໃຫຍ່ກວ່າເກົ່າຕື່ມອີກ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ໄຂຂຶ້ນຢູ່ນະຄອນຫຼວງວຽງຈັນ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ໄຂຂຶ້ນໃນຕອນເຊົ້າວັນທີ 23 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ໄດ້ຮັບກຽດເປັນເຈົ້າພາບ. ໂດຍພາຍໃຕ້ການເປັນປະທານຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ນາກູລິນຣານ ກັນກຣາຍ ຢາກາລູຊູ ເຈົ້າໜ້າທີ່ອາວຸໂສ ກະຊວງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ມາເລເຊຍ. ພ້ອມນີ້ຍັງມີຜູ້ແທນຈາກ 11 ຊາດສະມາຊິກອາຊຽນ ພ້ອມດ້ວຍຕົວແທນຈາກພາກເອກະຊົນ ແລະ ກອງເລຂາອາຊຽນເຂົ້າຮ່ວມ. ໂອກາດນີ້ ທ່ານ ສຸກສະຫວາດ ສີຫາປັນຍາ ໄດ້ມີຄຳເຫັນກ່າວເປີດກອງປະຊຸມບາງຕອນວ່າ, ກອງປະຊຸມໃນຄັ້ງນີ້ ພວກເຮົາພົບວ່າຕົນເອງກຳລັງຢູ່ໃນຈຸດປ່ຽນອັນສຳຄັນ ທ່າມກາງສະພາບການທົ່ວໂລກ ເພາະມີການປ່ຽນແປງຢ່າງວ່ອງໄວແບບບໍ່ເຄີຍມີມາກ່ອນ, ຊຶ່ງຖືກກຳນົດໂດຍຄວາມກ້າວໜ້າຂອງປັນຍາປະດິດ AI, ເສດຖະກິດດິຈິຕອນ ແລະ ເຕັກໂນໂລຊີສີຂຽວ. ສຳລັບອາຊຽນແລ້ວ, ວຽກການວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ບໍ່ແມ່ນພຽງແຕ່ເປັນເຄື່ອງມືເພື່ອການພັດທະນາເທົ່ານັ້ນ, ແຕ່ແມ່ນເສົາຄ້ຳອັນສຳຄັນທີ່ຈະສ້າງອະນາຄົດຂອງອາຊຽນໃຫ້ມີຄວາມເຂັ້ມແຂງ, ມີຄວາມສາມາດໃນການແຂ່ງຂັນ ແລະ ມີສ່ວນຮ່ວມຂອງທຸກພາກສ່ວນ. ສະນັ້ນ, ໜ້າທີ່ໃນກອງປະຊຸມຄັ້ງທີ 89 ນີ້ ແມ່ນການສືບຕໍ່ສ້າງຜົນສຳເລັດຈາກໄລຍະຜ່ານມາ ແລະ ເລັ່ງລັດການຈັດຕັ້ງປະຕິບັດແຜນປະຕິບັດງານຂອງອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ໃຫ້ເກີດຜົນປະໂຫຍດສູງສຸດ, ໂດຍການຫັນປ່ຽນຍຸດທະສາດໄປສູ່ການປະຕິບັດຕົວຈິງ, ຮ່ວມກັນຊຸກຍູ້ໃຫ້ມີການແບ່ງປັນອົງຄວາມຮູ້, ການຖ່າຍທອດເຕັກໂນໂລຊີຂ້າມພົມແດນ ແລະ ການຮັບແຄບຄວາມແຕກໂຕນທາງດ້ານດິຈິຕອນ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນ ເພື່ອໃຫ້ເປັນກົນໄກຫຼັກໃນການຂັບເຄື່ອນເສດຖະກິດ ແລະ ແກ້ໄຂບັນຫາສິ່ງແວດລ້ອມຂອງອາຊຽນຢ່າງຍືນຍົງ. ໃນກອງປະຊຸມ, ທ່ານປະທານໄດ້ມີຄຳເຫັນຕື່ມອີກວ່າ, ໃນວາລະກອງປະຊຸມທີ່ຈະດຳເນີນໄປເປັນເວລາ 1 ວັນ, ມີຫຼາຍບັນຫາສຳຄັນທີ່ພວກເຮົາຈະໄດ້ປຶກສາຫາລືກັນ ແລະ ຮຽກຮ້ອງບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ຈົ່ງໄດ້ປະກອບສ່ວນສົນທະນາຢ່າງເປີດກວ້າງ, ເປັນຍຸດທະສາດ, ມີວິໄສທັດກວ້າງໄກ, ໂດຍສະເພາະແມ່ນເນັ້ນໃສ່ການນຳໃຊ້ເຕັກໂນໂລຊີເພື່ອການແກ້ໄຂບັນຫາການປ່ຽນແປງສະພາບພູມອາກາດ, ຄວາມໝັ້ນຄົງດ້ານສະບຽງອາຫານ ແລະ ການຫັນປ່ຽນໄປສູ່ພະລັງງານທົດແທນ. ພາຍໃຕ້ບັນດາປະເທດສະມາຊິກຂອງພວກເຂົາ, ການຍົກລະດັບລະບົບນິເວດໃນພາກພື້ນ ເພື່ອສະໜັບສະໜູນການນຳໃຊ້ AI ຢ່າງປອດໄພ, ຄວາມປອດໄພທາງໄຊເບີ ແລະ ການພັດທະນາຕົວເມືອງອັດສະລິຍະ, ການເພີ່ມທະວີການພົວພັນກັບບັນດາປະເທດຄູ່ເຈລະຈາ ແລະ ພາກເອກະຊົນ ເພື່ອຫັນປ່ຽນການຄົ້ນຄວ້າທາງວິທະຍາສາດໃຫ້ກາຍເປັນຜົນກຳໄລທາງດ້ານການຄ້າຕົວຈິງ. ການປຶກສາຫາລືໃນກອງປະຊຸມຄັ້ງນີ້ ຈະນຳມາເຊິ່ງຍຸດທະສາດທີ່ສາມາດນຳໄປປະຕິບັດໄດ້ຕົວຈິງ, ຮັດແໜ້ນຄວາມສາມັກຄີພາຍໃນພາກພື້ນໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ຈະບໍ່ປ່ອຍປະຜູ້ໃດໄວ້ໃນເບື້ອງຫຼັງ. ຄະນະຜູ້ແທນຫຼາຍປະເທດເດີນທາງເຖິງນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22. ຄະນະຜູ້ແທນຂັ້ນສູງຈາກຫຼາຍປະເທດໄດ້ເດີນທາງເຖິງນະຄອນຫຼວງວຽງຈັນແລ້ວ ເພື່ອເຂົ້າຮ່ວມກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ພ້ອມດ້ວຍກອງປະຊຸມປິ່ນອ້ອມຕ່າງໆ ໃນລະຫວ່າງວັນທີ 22 ຫາ 26 ມິຖຸນາ 2026 ນີ້ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ. ນັບແຕ່ວັນທີ 21 ມິຖຸນາ 2026 ຜ່ານມາ, ບັນດາຄະນະຜູ້ແທນຂັ້ນສູງຈາກປະເທດມາເລເຊຍ, ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ, ກຳປູເຈຍ ແລະ ຍີ່ປຸ່ນ ກໍໄດ້ເດີນທາງເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ໂດຍໄດ້ຮັບກຽດຕ້ອນຮັບຢ່າງອົບອຸ່ນ ແລະ ສົມກຽດຈາກຄະນະຮັບຜິດຊອບກອງປະຊຸມ, ນຳໂດຍທ່ານ ແສງສະເດັນ ບຸນລາວົງ ຫົວໜ້າກົມຮ່ວມມືກັບຕ່າງປະເທດ, ທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ແລະ ຕາງໜ້າຈາກສະຖານທູດຂອງແຕ່ລະປະເທດທີ່ເດີນທາງມາຮອດໃນຄັ້ງນີ້. ສຳລັບຄະນະຜູ້ແທນທີ່ເດີນທາງມາປະກອບມີ ທ່ານ ຈາງ ລິນຄັງ ລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ນະວັດຕະກຳປະເທດມາເລເຊຍ, ທ່ານນາງ ລິນ ຊິນ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ສາທາລະນະລັດປະຊາຊົນຈີນ, ທ່ານນາງ ຊອງ ຮີຢອນ ຮອງຫົວໜ້າພະແນກຮ່ວມມືຫຼາຍຝ່າຍ ກົມຮ່ວມມືສາກົນ ກະຊວງວິທະຍາສາດ ແລະ ເຕັກໂນໂລຊີ ຂໍ້ມູນຂ່າວສານ ແລະ ການສື່ສານປະເທດສາທາລະນະລັດເກົາຫຼີ, ທ່ານ ໂອກາດາ ຊິນສຸເກະ ຫົວໜ້າພະແນກຮ່ວມມືສາກົນ ດ້ານນະໂຍບາຍວິທະຍາສາດ ແລະ ເຕັກໂນໂລຊີ, ກົມນະໂຍບາຍວິທະຍາສາດ ແລະ ເຕັກໂນໂລຊີສາກົນ, ກະຊວງວິທະຍາສາດ ແລະ ເຕັກໂນໂລຊີ ຂໍ້ມູນຂ່າວສານ ແລະ ການສື່ສານປະເທດຍີ່ປຸ່ນ, ທ່ານປະລິນຍາເອກ ຮຸນ ເຊັງເຮັງ ຜູ້ຊ່ວຍຮອງລັດຖະມົນຕີກະຊວງອຸດສາຫະກຳ ແລະ ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳປະເທດກຳປູເຈຍ, ພ້ອມດ້ວຍຄະນະວິຊາການ ແລະ ຕາງໜ້າຈາກພາກສ່ວນກ່ຽວຂ້ອງ. ກອງປະຊຸມຄັ້ງນີ້ຈະຈັດຂຶ້ນພາຍໃຕ້ຫົວຂໍ້ທີ່ເນັ້ນໃສ່ການຊຸກຍູ້ການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ການຫັນປ່ຽນດິຈິຕອນ ເພື່ອການພັດທະນາແບບຍືນຍົງໃນພາກພື້ນອາຊຽນ. ຜູ້ແທນທີ່ເຂົ້າຮ່ວມຈະໄດ້ປຶກສາຫາລື, ແລກປ່ຽນບົດຮຽນ ແລະ ຮ່ວມກຳນົດທິດທາງຍຸດທະສາດ ຮ່ວມກັບບັນດາປະເທດສະມາຊິກອາຊຽນ ເພື່ອແນໃສ່ຮັດແໜ້ນຄວາມອາດສາມາດດ້ານນະວັດຕະກຳ ແລະ ເຕັກໂນໂລຊີຮ່ວມກັນ. ການເດີນທາງມາເຂົ້າຮ່ວມກອງປະຊຸມໃນຄັ້ງນີ້ຂອງຄະນະຜູ້ແທນແຕ່ລະປະເທດ ບໍ່ພຽງແຕ່ເປັນການຢືນຢັນເຖິງຄວາມມຸ່ງໝັ້ນໃນການຮ່ວມມືຫຼາຍຝ່າຍພາຍໃຕ້ຂອບອາຊຽນເທົ່ານັ້ນ, ແຕ່ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີການພົວພັນກັບບັນດາປະເທດຄູ່ເຈລະຈາ ເພື່ອຫັນປ່ຽນການຄົ້ນຄວ້າທາງວິທະຍາສາດໃຫ້ກາຍເປັນຜົນກຳໄລທາງດ້ານການຄ້າຕົວຈິງ. ນະຄອນຫຼວງວຽງຈັນ ແລະ ກວາງຕຸ້ງ ຮັດແໜ້ນການຮ່ວມມືຫຼາຍດ້ານ. ໃນໂອກາດທີ່ທ່ານ ຫຼຽງ ຊຸງໂຊ ປະທານສະມາຄົມຄົ້ນຄວ້າເສດຖະກິດ ແລະ ອຸດສາຫະກຳອ່າວໃຫຍ່ ກວາງຕຸ້ງ ຮົງກົງ ມາເກົາ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ເດີນທາງເຮັດວຽກຢູ່ນະຄອນຫຼວງວຽງຈັນ ໃນວັນທີ 23 ມິຖຸນາ 2026, ຄະນະຜູ້ແທນດັ່ງກ່າວໄດ້ເຂົ້າຢ້ຽມຄຳນັບທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ໄດ້ສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືນະຄອນຫຼວງວຽງຈັນ ຂອງທ່ານ ຫຼຽງ ຊຸງໂຊ ພ້ອມດ້ວຍຄະນະ. ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຄັ້ງນີ້, ນະຄອນຫຼວງວຽງຈັນ ແລະ ແຂວງກວາງຕຸ້ງ ໃນຖານະທີ່ເປັນນະຄອນ ແລະ ແຂວງມິດຕະພາບນຳກັນ ກໍໄດ້ມີການເພີ່ມທະວີການແລກປ່ຽນຢ້ຽມຢາມເຊິ່ງກັນແລະກັນ, ບໍ່ພຽງແຕ່ທາງຄະນະພາກລັດ, ໃນນັ້ນກໍມີຄະນະພາກທຸລະກິດ ກໍຄືຄະນະສະຖາບັນສະມາຄົມຄົ້ນຄວ້າເສດຖະກິດ ແລະ ອຸດສາຫະກຳ ທີ່ໄດ້ນຳພາຄະນະທຸລະກິດມາສຶກສາ ແລະ ສຳຫຼວດຄວາມເປັນໄປໄດ້ໃນການຮ່ວມມືໃນຂະແໜງການທີ່ນະຄອນຫຼວງວຽງຈັນມີທ່າແຮງຮ່ວມກັນ. ຈາກນັ້ນກໍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ການລົງທຶນໃນຂະແໜງພະລັງງານສະອາດ, ພະລັງງານສີຂຽວ ເປັນຂະແໜງໜຶ່ງທີ່ນະຄອນຫຼວງວຽງຈັນໃຫ້ຄວາມສຳຄັນ ເພື່ອພັດທະນານະຄອນຫຼວງວຽງຈັນໃຫ້ເປັນນະຄອນສີຂຽວ. ພ້ອມນັ້ນ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ຢືນຢັນຈະໃຫ້ການສະໜັບສະໜູນ ເພື່ອເປັນພື້ນຖານໃນການສຶກສາຄວາມເປັນໄປໄດ້. ຖ້າມີໂອກາດຮ່ວມມືກັນໄດ້ ກໍອາດມີການສ້າງບົດບັນທຶກຮ່ວມມືນຳກັນ ເພື່ອເປັນບ່ອນອີງພື້ນຖານໃຫ້ແກ່ທັງສອງຝ່າຍ ໄດ້ມີການຄົ້ນຄວ້າ ແລະ ປຶກສາຫາລືໃນລາຍລະອຽດແຕ່ລະກິດຈະກຳ. ພ້ອມນັ້ນກໍໄດ້ອວຍພອນໃຫ້ການປະຕິບັດນະໂຍບາຍໜຶ່ງແລວໜຶ່ງເສັ້ນທາງ, ການເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງເກີດດອກອອກຜົນຢ່າງງົດງາມຕະຫຼອດໄປ. ອວຍພອນໃຫ້ມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ເຂດອ່າວກວາງຕຸ້ງ, ຮົງກົງ, ມາເກົາ ຈົ່ງເພີ່ມທະວີຄວາມແໜ້ນແຟ້ນຍິ່ງຂຶ້ນ. ໂອກາດນີ້, ທ່ານ ຫຼຽງ ຊຸງໂຊ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານ ສິລິລາດ ທອງສິນ ທອງເພັງ ພ້ອມທັງລາຍງານຈຸດປະສົງຂອງການຮ່ວມມືເຮັດວຽກໃນນະຄອນຫຼວງວຽງຈັນໃນຄັ້ງນີ້, ຍົກໃຫ້ເຫັນການຈັດຕັ້ງປະຕິບັດວຽກງານການພັດທະນາພະລັງງານສະອາດ ທັງພາຍໃນ ແລະ ຕ່າງປະເທດ. ປະທານສະມາຄົມຄົ້ນຄວ້າເສດຖະກິດ ແລະ ອຸດສາຫະກຳອ່າວໃຫຍ່ ກວາງຕຸ້ງ, ຮົງກົງ, ມາເກົາ ໄລຍະຜ່ານມາ, ຜ່ານການຢ້ຽມຢາມ ແລະ ເຮັດວຽກກັບຫຼາຍຂະແໜງການ ເຫັນວ່າ ນະຄອນຫຼວງວຽງຈັນມີທ່າແຮງຫຼາຍດ້ານໃນການພັດທະນາພະລັງງານສະອາດ. ພ້ອມກັນນັ້ນກໍໄດ້ຢືນຢັນວ່າ ຈະນຳເອົາການປຶກສາຫາລືຄັ້ງນີ້ໄປຄົ້ນຄວ້າໃຫ້ສາມາດຈັດຕັ້ງປະຕິບັດໃຫ້ເກີດດອກອອກຜົນໃນຕໍ່ໜ້າ. ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ເມືອງສີສັດຕະນາກ. ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ເມືອງສີສັດຕະນາກ ໃນອາທິດທີ່ຜ່ານມາ. ໃນນີ້ກຸ່ມໜຶ່ງນຳໂດຍທ່ານ ໄຊນະກອນ ອິນທະວົງ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພົບປະຜູ້ມີສິດເລືອກຕັ້ງຢູ່ບ້ານໂພນປາເປົ້າ ແລະ ກຸ່ມທີສອງ ນຳໂດຍທ່ານນາງ ກັນທິນາ ປ້ານອິນຮວນ ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ພົບປະຜູ້ມີສິດເລືອກຕັ້ງຢູ່ໂຮງຮຽນປະຖົມໄຮໂສກ ໂດຍມີອຳນາດການປົກຄອງບ້ານ, ອົງການຈັດຕັ້ງມະຫາຊົນ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ ແລະ ຜູ້ມີສິດເລືອກຕັ້ງ 14 ບ້ານເຂົ້າຮ່ວມ. ໂອກາດນີ້, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ຮັບຟັງການລາຍງານສະພາບລວມຂອງບ້ານ, ສະພາບການລວມຂອງເມືອງ ແລະ ການກະກຽມສ້າງຕັ້ງຕາແສງຈອມແຈ້ງ. ຈາກນັ້ນ, ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ກໍໄດ້ຜັດປ່ຽນກັນເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ສະເໜີຄຳຄິດເຫັນ ແລະ ຄວາມຂັດຂ້ອງໝອງໃຈຕ່າງໆ ເພື່ອໃຫ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳໄປຄົ້ນຄວ້າ, ພິຈາລະນາ ແລ້ວນຳໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ເພື່ອກ້າວໄປສູ່ການຈັດຕັ້ງປະຕິບັດ ແລະ ແກ້ໄຂຕາມສະພາບຄວາມເປັນຈິງ. ຍີ່ປຸ່ນສະໜອງທຶນການສຶກສາ ຊ່ວຍພັດທະນາຊັບພະຍາກອນມະນຸດແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 22 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດ ຈາກລັດຖະບານຍີ່ປຸ່ນໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມູນຄ່າ 378 ລ້ານເຢນ, ປະມານ 2.3 ລ້ານໂດລາສະຫະລັດ. ໂດຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂຄອິຊູມິ ຊຸໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ຕາງໜ້າລັດຖະບານຍີ່ປຸ່ນ ເປັນຜູ້ລົງນາມ, ໂດຍມີພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍ ລາວ ແລະ ຍີ່ປຸ່ນ ເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ທ່ານ ອະນຸພາບ ວົງໜໍ່ແກ້ວ ໄດ້ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກລະດັບຂຶ້ນເປັນກ້າວໆ ແລະ ຢືນຢັນວ່າຈະນຳໃຊ້ການຊ່ວຍເຫຼືອທຶນການສຶກສາຄັ້ງນີ້ໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສະແດງຄວາມຫວັງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ການຮ່ວມມືຢ່າງຕໍ່ເນື່ອງໃນຊຸມປີຕໍ່ໜ້າ ແລະ ສືບຕໍ່ຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ທີ່ໄດ້ຮັບການຍົກລະດັບໃນປີ 2025 ທີ່ຜ່ານມາ ໃຫ້ເປັນຮູບປະທຳ ແລະ ເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດ ໂຄອິຊູມິ ຊຸໂຕມຸ ກໍໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ກໍຄືການເປັນຄູ່ຮ່ວມມືຍຸດທະສາດຮອບດ້ານ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ຍີ່ປຸ່ນ ແລະ ລາວ ໃນຕໍ່ໜ້າ. ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃນການສະໜອງທຶນການສຶກສາເພື່ອການພັດທະນາຊັບພະຍາກອນມະນຸດ ຫຼື ທຶນການສຶກສາ JDS ໃນໄລຍະຜ່ານມາ ໄດ້ຍົກລະດັບຂີດຄວາມສາມາດຂອງພະນັກງານລັດຖະກອນໜຸ່ມຂອງລາວຫຼາຍກວ່າ 500 ຄົນ ໃນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນຫຼາກຫຼາຍສາຂາວິຊາ ເປັນຕົ້ນແມ່ນການບໍລິຫານລັດ, ເສດຖະກິດ, ການພົວພັນສາກົນ, ກະສິກຳ, ສິ່ງແວດລ້ອມ ແລະ ອື່ນໆ ຢູ່ບັນດາມະຫາວິທະຍາໄລທີ່ມີຊື່ສຽງຂອງຍີ່ປຸ່ນ. ຊຶ່ງພະນັກງານລັດຖະກອນລາວທີ່ໄດ້ຮັບທຶນການສຶກສາດັ່ງກ່າວ ໄດ້ນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ຫຼາກຫຼາຍຈາກປະເທດຍີ່ປຸ່ນ ມາຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ກໍຄືການສືບຕໍ່ສ້າງສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນແຕ່ລະໄລຍະ. ສຳລັບການຊ່ວຍເຫຼືອໃນຂົງເຂດການພັດທະນາຊັບພະຍາກອນມະນຸດ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາຂະແໜງການສຶກສາ, ເປັນຕົ້ນແມ່ນການກໍ່ສ້າງ ແລະ ສ້ອມແປງໂຮງຮຽນຢູ່ເຂດຫ່າງໄກສອກຫຼີກ, ການປັບປຸງສູນພັດທະນາຢູ່ຂັ້ນແຂວງ ກໍຄືການປັບປຸງສະພາບແວດລ້ອມການສຶກສາ, ການສະໜອງອຸປະກອນການສຶກສາທີ່ຈຳເປັນ, ການສະໜອງທຶນການສຶກສາ ແລະ ອື່ນໆ. ນອກຈາກນີ້, ຕະຫຼອດໄລຍະຫຼາຍປີຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນ ຍັງໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການພັດທະນາເສດຖະກິດສັງຄົມ, ເປັນຕົ້ນແມ່ນການພັດທະນາໂຄງລ່າງພື້ນຖານ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ, ກະສິກຳ, ປ່າໄມ້ ແລະ ອື່ນໆ. ພິເສດ, ການຊ່ວຍເຫຼືອຢ່າງທັນການຢູ່ຂົງເຂດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ແລະ ການເກັບກູ້ລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ງານວາງສະແດງເພື່ອສົ່ງເສີມຕ່ອງໂສ້ການສະໜອງສາກົນຂອງຈີນຄັ້ງທີ 4. ງານວາງສະແດງສົ່ງເສີມຕ່ອງໂສ້ການສະໜອງສາກົນຈີນຄັ້ງທີ 4 ໄດ້ຈັດຂຶ້ນຢູ່ສູນວາງສະແດງສາກົນຈີນທີ່ນະຄອນຫຼວງປັກກິ່ງ. ຂ່າວລະບຸວ່າ ຈຳນວນປະເທດ ແລະ ເຂດແຄວ້ນທີ່ເຂົ້າຮ່ວມວາງສະແດງຄັ້ງນີ້ ໄດ້ເພີ່ມຂຶ້ນຫຼາຍເມື່ອທຽບໃສ່ໄລຍະຜ່ານມາ, ລວມມີວິສາຫະກິດຊັ້ນນຳໃນຕ່ອງໂສ້ການສະໜອງ, ວິສາຫະກິດທີ່ມີວິຊາສະເພາະ, ມີຄວາມລະອຽດ, ມີລັກສະນະພິເສດ ແລະ ໃໝ່ອ່ຽມ, ລວມທັງອົງການ, ຂະແໜງການຈີນ ແລະ ຕ່າງປະເທດ ທັງໝົດ 600 ກວ່າແຫ່ງ ຈາກ 85 ປະເທດ ແລະ ເຂດແຄວ້ນ, ພ້ອມທັງອົງການຈັດຕັ້ງສາກົນຍື່ນເຂົ້າຮ່ວມງານ. ໃນນັ້ນ, ອັດຕາສ່ວນຫົວໜ່ວຍທຸລະກິດທຶນຕ່າງປະເທດກວມເອົາ 36.5 ສ່ວນຮ້ອຍ, ອັດຕາສ່ວນຂອງວິສາຫະກິດທີ່ນອນໃນ 500 ວິສາຫະກິດສຸດຍອດຂອງໂລກ ແລະ ວິສາຫະກິດທີ່ນຳໜ້າດ້ານຂະແໜງການຕ່າງໆ ກວມເອົາຫຼາຍກວ່າ 65 ສ່ວນຮ້ອຍ, ລວມທັງວິສາຫະກິດຄູ່ຮ່ວມມືຕົ້ນນ້ຳ ແລະ ປາຍນ້ຳຂອງຕ່ອງໂສ້ການຜະລິດ ແລະ ຕ່ອງໂສ້ການສະໜອງທີ່ນຳໂດຍວິສາຫະກິດທີ່ເຂົ້າຮ່ວມວາງສະແດງຕົວຈິງອາດມີຫຼາຍກວ່າ 1,200 ແຫ່ງ. ອິນໂດເນເຊຍຕັ້ງເປົ້າໝາຍຈະຕ້ອນຮັບນັກທ່ອງທ່ຽວ 19 ລ້ານກວ່າຄົນໃນປີ 2027. ທ່ານ ວິດີຢັນຕີ ປຸຕີ ວາທານາ ລັດຖະມົນຕີກະຊວງທ່ອງທ່ຽວອິນໂດເນເຊຍໄດ້ເປີດເຜີຍວ່າ ອິນໂດເນເຊຍຕັ້ງເປົ້າໝາຍຕ້ອນຮັບນັກທ່ອງທ່ຽວສາກົນ 19.1 ລ້ານຄົນພາຍໃນປີ 2027 ເພື່ອສະໜອງການເຕີບໂຕທາງດ້ານເສດຖະກິດ ແລະ ຂະແໜງການທ່ອງທ່ຽວ. ທ່ານ ວິດີຢັນຕີ ກ່າວໃນກອງປະຊຸມສະພາຜູ້ແທນລາຊະດອນວ່າ ອິນໂດເນເຊຍມຸ່ງໝັ້ນຈະໃຊ້ຊັບພະຍາກອນຂອງຕົນໃຫ້ເກີດປະໂຫຍດສູງສຸດ ເພື່ອຮັບປະກັນຂະແໜງການທ່ອງທ່ຽວມີບົດບາດສຳຄັນຫຼາຍຂຶ້ນໃນການຂັບເຄື່ອນເສດຖະກິດ ແລະ ສ້າງວຽກເຮັດງານທຳ, ເພີ່ມລາຍຮັບຈາກເງິນຕາຕ່າງປະເທດ ແລະ ສົ່ງເສີມສະຫວັດດີການສາທາລະນະ. ລັດຖະບານອິນໂດເນເຊຍຕັ້ງເປົ້າໝາຍທີ່ຈະເພີ່ມລາຍຮັບຈາກເງິນຕາຕ່າງປະເທດຈາກນັກທ່ອງທ່ຽວສາກົນຂຶ້ນ 16 ສ່ວນຮ້ອຍ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 24 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນເອົ້າຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 31 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ແຂວງຊຽງຂວາງ ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງອຸດົມໄຊ ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງຫຼວງນ້ຳທາ ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງຫຼວງພະບາງ ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງໄຊຍະບູລີ ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 15 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ. ແຂວງບໍລິຄຳໄຊ ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ແຂວງຄຳມ່ວນ ມີລົມແຮງ, ຄວາມໄວລົມ 4 ແມັດຕໍ່ວິນາທີ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງສະຫວັນນະເຂດ ມີລົມພັດແຮງ, ຄວາມໄວລົມ 5 ແມັດຕໍ່ວິນາທີ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ອຸນຫະພູມສະເລ່ຍລະຫວ່າງ 18 ຫາ 36 ອົງສາ. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ແຂວງເຊກອງ ອຸນຫະພູມສະເລ່ຍລະຫວ່າງ 21 ຫາ 35 ອົງສາ. ແຂວງອັດຕະປື ອຸນຫະພູມສະເລ່ຍລະຫວ່າງ 27 ຫາ 37 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່. ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ້ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.